ສະໜັບສະໜູນໂດຍ ນ້ຳດື່ມຫົວເສືອ. ບັນດາທ່ານທີ່ນັບຖື, ກອງປະຊຸມຄະນະກຳມະການນະໂຍບາຍເງິນຕາຄັ້ງທີ 4 ປີ 2025 ໄດ້ປະເມີນສະພາບເສດຖະກິດການເງິນ ແລະ ການຈັດຕັ້ງປະຕິບັດນະໂຍບາຍເງິນຕາໃນໄລຍະເດືອນ 8 ເຖິງເດືອນ 10 ປີ 2025 ໂດຍສະເພາະການຜັນຂະຫຍາຍທິດຊີ້ນຳຂອງກົມການເມືອງສູນກາງພັກຂອງລັດຖະບານ ແລະ ມະຕິກອງປະຊຸມຂອງຄະນະກຳມະການນະໂຍບາຍເງິນຕາຄັ້ງຜ່ານມາ, ພ້ອມທັງກຳນົດທິດທາງການຄຸ້ມຄອງມະຫາພາກທາງດ້ານເງິນຕາ ໃນທ້າຍປີ 2025 ແລະ ປີ 2026. ຜ່ານການສັງເກດຕີລາຄາຂອງຄະນະກຳມະການນະໂຍບາຍເງິນຕາ ເຫັນວ່າໃນໄລຍະ 10 ເດືອນປີ 2025 ສະພາບເສດຖະກິດຂອງ ສປປ ລາວ ຍັງສືບຕໍ່ປະເຊີນໜ້າກັບຄວາມສ່ຽງຫຼາຍດ້ານ, ເປັນຕົ້ນແມ່ນການຂະຫຍາຍຕົວຂອງເສດຖະກິດສາກົນ ຄາດວ່າຈະຊ້າລົງ, ການປັບຫຼຸດອັດຕາດອກເບ້ຍນະໂຍບາຍຂອງສາກົນ, ຄວາມຜັນຜວນຂອງອັດຕາແລກປ່ຽນ, ຄວາມຕ້ອງການເງິນຕາຕ່າງປະເທດເພື່ອຊຳລະໜີ້ສິນຕໍ່ຕ່າງປະເທດຍັງສູງ, ພື້ນຖານເສດຖະກິດພາຍໃນຍັງບໍ່ເຂັ້ມແຂງ, ສະພາບຄ່ອງຂອງທະນາຄານທຸລະກິດ, ການສະໜອງສິນເຊື່ອຂອງລະບົບທະນາຄານ ຍັງບໍ່ສະທ້ອນໃຫ້ເຫັນເຖິງຄວາມເຂັ້ມແຂງຂອງການຜະລິດພາຍໃນ. ສິນເຊື່ອຍັງມີທ່າອ່ຽງຂະຫຍາຍຕົວຊ້າ, ເຖິງແມ່ນວ່າຈະມີຄວາມທ້າທາຍທັງຈາກພາຍໃນ ແລະ ພາຍນອກກໍຕາມ, ແຕ່ທ່າອ່ຽງອັດຕາເງິນເຟີ້ໄຕມາດ 4 ຄາດວ່າຈະຢູ່ໃນລະດັບຕ່ຳປະມານ 5 ສ່ວນຮ້ອຍ. ສະນັ້ນ, ເພື່ອຮັກສາສະຖຽນລະພາບທາງດ້ານເງິນຕາໃຫ້ໝັ້ນທ່ຽງ, ຈຶ່ງເຫັນດີຮັບຮອງເອົາທິດທາງ ແລະ ມາດຕະການໃນການດຳເນີນນະໂຍບາຍເງິນຕາໃນຕໍ່ໜ້າ ຄືດັ່ງນີ້: ໜຶ່ງ, ປັບຫຼຸດອັດຕາດອກເບ້ຍພື້ນຖານຂອງທະນາຄານແຫ່ງ ສປປ ລາວ ໄລຍະ 7 ວັນ ໂດຍປັບຫຼຸດ 0.5 ສ່ວນຮ້ອຍ ຈາກເບື້ອງຕົ້ນ 9 ສ່ວນຮ້ອຍຕໍ່ປີ ມາເປັນ 8.5 ສ່ວນຮ້ອຍຕໍ່ປີ. ສອງ, ເຫັນດີຕໍ່ທິດທາງແຜນການດຳເນີນວຽກງານນະໂຍບາຍເງິນຕາປະຈຳປີ 2026 ໃນນີ້ຈະສືບຕໍ່ດຳເນີນນະໂຍບາຍເງິນຕາແບບປະສົມປະສານ ໂດຍການສົມທົບ ແລະ ປັບປຸງກົນໄກຂອງບັນດາເຄື່ອງມືນະໂຍບາຍເງິນຕາ ເປັນຕົ້ນ ອັດຕາດອກເບ້ຍພື້ນຖານຂອງທະນາຄານແຫ່ງ ສປປ ລາວ, ອັດຕາສ່ວນເງິນແຮຝາກບັງຄັບ, ສືບຕໍ່ອອກ ແລະ ຈຳໜ່າຍພັນທະບັດໄລຍະສັ້ນຂອງທະນາຄານແຫ່ງ ສປປ ລາວ ໃຫ້ສອດຄ່ອງຕາມສະພາບເສດຖະກິດຕົວຈິງ. ພ້ອມກັນນີ້ຈະສືບຕໍ່ດຳເນີນນະໂຍບາຍອັດຕາແລກປ່ຽນຕາມກົນໄກຕະຫຼາດທີ່ມີການຄຸ້ມຄອງຂອງລັດ, ໂດຍສືບຕໍ່ຮັກສາຂອບອັດຕາແລກປ່ຽນຂອງທະນາຄານທຸລະກິດໃນລະດັບບວກລົບ 6.5 ສ່ວນຮ້ອຍ ແລະ ກຳນົດອັດຕາແລກປ່ຽນອ້າງອີງປະຈຳວັນຂອງທະນາຄານທຸລະກິດໃຫ້ມີຄວາມຍືດຫຍຸ້ນຂຶ້ນ ແລະ ຮັກສາໄດ້ສະຖຽນລະພາບຄ່າເງິນກີບໃຫ້ໝັ້ນທ່ຽງ, ພ້ອມທັງຕິດຕາມການເໜັງຕີງຂອງອັດຕາແລກປ່ຽນໃນແຕ່ລະໄລຍະ ເພື່ອບໍ່ໃຫ້ກະທົບຕໍ່ອັດຕາເງິນເຟີ້. ສາມ, ຮັບຮອງການຈັດກອງປະຊຸມຄະນະກຳມະການນະໂຍບາຍເງິນຕາຂອງທະນາຄານແຫ່ງ ສປປ ລາວ ປະຈຳປີ 2026 ຈຳນວນສີ່ຄັ້ງ, ຊຶ່ງກອງປະຊຸມແຕ່ລະຄັ້ງ ພາກສ່ວນກ່ຽວຂ້ອງຈະຕ້ອງລາຍງານຕິດພັນກັບມາດຕະການຄຸ້ມຄອງລາຄາສິນຄ້າ, ມາດຕະການຍົກເວັ້ນພາສີອາກອນ ແລະ ການແກ້ໄຂບັນຫາສິນຄ້ານອກລະບົບ ທີ່ເຮັດໃຫ້ລາຍຮັບຂອງລັດຖະບານສູນເສຍໄປ. ສີ່, ສືບຕໍ່ປະຕິບັດການລວມສູນບັນຊີເງິນຝາກຂອງລັດຖະບານ, ໂດຍມອບໃຫ້ກົມກ່ຽວຂ້ອງຂອງທະນາຄານແຫ່ງ ສປປ ລາວ ແລະ ກະຊວງການເງິນ ໃນການປະຕິບັດວຽກງານດັ່ງກ່າວໃຫ້ດີຂຶ້ນ, ໂດຍສະເພາະການປະຕິບັດການໂອນເງິນພາຍໃນມື້ຖັດໄປ, ບໍ່ໃຫ້ເງິນຄ້າງຢູ່ບັນຊີທະນາຄານທຸລະກິດຕົວແທນ. ຫ້າ, ສືບຕໍ່ປະສານສົມທົບແລກປ່ຽນຂໍ້ມູນ ແລະ ດຳເນີນນະໂຍບາຍການເງິນ, ເງິນຕາ ແລະ ມາດຕະການຄຸ້ມຄອງລາຄາສິນຄ້າໃຫ້ມີຄວາມຄ່ອງຕົວ ແລະ ກຳສະພາບໄດ້ໃນແຕ່ລະໄລຍະ ເພື່ອດຳເນີນນະໂຍບາຍໃຫ້ສອດຄ່ອງກັນ. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາຊື່ໆ ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ງາມບໍ່? ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ ຕື່ມຄວາມຊື່ນໃຈ ຫ່ວງໃຍທຸກເວລາ.